ເນາະ. ໂອ້ ມີທັງລຸ່ມນີ້ແຫຼະ ໝົດດິນ ອັນນັ້ນແຫຼະນ້ອງຢາກຖົມແບບວ່າ ເຮືອນໝົດນີ້ແຫຼະ. ໂອ້ ນີ້ນ້ຳເຊາະສອງຄັນລົດ ພໍໃຫ້ນ້ຳມັນໄຫຼ. ມັນກະພຽງແມ່ນອ້າຍ ແຕ່ວ່ານ້ຳມັນພັດເຂົ້າມາແລ້ວມັນກະເຊາະໄປແລ້ວນີ້ ເນາະ. ຈົນຊິເຂົ້າຮອດອັນຕະຫຼາດ ສະລາມໄມ້ພີ່ນ້ອງ ມື້ນີ້ເນາະ ມາພໍ້ນ້ອງເພິ່ນເຮັດວຽກຄືເກົ່າເນາະ. ຊິມາປຸກເຮືອນຢູ່ນຳ ຂະໜາດນ້ອງ ຢ້ານວ່າເນາະ ຢ້ານວ່າມີດິນຢູ່ຮິມທົ່ງຮິມທາງ ພໍໄດ້ປຸກເຮືອນ. ໂຕເນາະ ພຽງຕອມມອມ ງາມຄັກບາດນີ້ພີ່ນ້ອງເອີຍເນາະ. ເດີ່ນບ້ານເຮືອນຊານຂອງອີ່ຫຼ້າໃຈດີເຮົາ. ໂອ້ ພີ່ນ້ອງເອີຍ ເອົາເນາະ ຂໍໃຫ້ມີງົບຕັ້ງເຮືອນຕັ້ງຊານໂດຍໄວພີ່ນ້ອງເອີຍເນາະ. ລຸ້ນກັນ ລຸ້ນກັນ ຜູ້ໃດເນາະ ສະທາງນັ້ນພີ່ນ້ອງເນາະ ບຸກອັນວ່າ ອໍ ໄປທາງໃດກະມີແຕ່ປ້າລຸງເພິ່ນຄອມເມັນມາພີ່ນ້ອງເອີຍເນາະ ໃຫ້ບ່າວຈັນຢ່າລືມໄປແວະໄປຢ້ຽມສາວສີດອກແຄແດ່ເດີວ່າຊັ້ນເນາະ. ລືມນ້ອງແລ້ວບໍ່ ເພິ່ນວ່າພີ່ນ້ອງເອີຍເນາະ. ເອີຍເນາະ ຍັງບໍ່ທັນດົງທັນລືມກັນດອກ. ເພິ່ນກຳລັງເຮັດອີ່ຫຍັງເນາະ ອັນນີ້ເນາະ. ໄປທາງໃດເພິ່ນເລີຍ ເຮີ້ຍ ໄປທາງນີ້ແລ້ວ ແປນເອີດເຕີດເນາະ. ໂດຍ ໄປຮ້ານມັນເຮັດຫຍັງອັນນີ້ ໄປບັກມັນເຮັດຫຍັງ? ວ່າຢາກຖົມດິນນີ້ ແຕ່ວ່າຈັກພໍຫຼືບໍ່ ແບບວ່າເງິນ. ຊິຖົມດິນ. ໂດຍ ຊິເຮັດຫຍັງອັນນີ້ ຊິຖົມດິນແລ້ວຊິເຮັດຫຍັງ? ບໍ່ໄດ້ເຮັດຫຍັງ ແບບວ່ານ້ຳມັນໄປໝົດທາງນີ້ເດ້ອ້າຍ. ໂອ້ ດິນມັນເຈື່ອນເດ້. ໂອ້ ຕ້ອງຖົມຂຶ້ນໃຫ້ມັນສູງ ໃຫ້ນ້ຳໄປທາງໃໝ່ບາດນີ້ເນາະ. ໂດຍ ລະວ່າມີງົບເຮັດເຮືອນເຮັດຊານນະ ບໍ່ມີເນາະ. ໂດຍ ບໍ່ມີເງິນດອກ. ເອີຍ ຊິສັ່ງເພິ່ນມາຈັກດັງອັນນີ້ ມາຖົມນີ້? ສອງຄັນ ສອງຄັນລົດ. ໂດຍ ຄັນໜຶ່ງເທົ່າໃດອັນນີ້ເນາະ? ຍັງບໍ່ຮູ້ ໃຫ້ພໍ່ແຕ່ງຈິງໃຫ້ລາວໄປຖາມໃຫ້. ຊິມີແຜນຖົມໝ່ອງນີ້ເນາະ. ໂດຍ ອຸ້ຍ ບັດເມື່ອຮ້ານອີ່ຫຍັງອອກແລ້ວກໍຄືກວ້າງຢູ່ເນາະ. ໂອ້ ໄດ້ຮອດເຮືອນຫຼັງໜຶ່ງພຸ້ນເດ້ຢູ່ນີ້ພີ່ນ້ອງເອີຍ. ເອ ຄິດວ່າມັນເປັນເຫວຢູ່ນີ້ ບໍ່ແມ່ນເນາະ. ໂອ້ ມີທັງລຸ່ມນີ້ແຫຼະ ໝົດດິນ ອັນນັ້ນແຫຼະນ້ອງຢາກຖົມແບບວ່າ ເຮືອນໝົດນີ້ແຫຼະ. ໂອ້ ນີ້ນ້ຳເຊາະດິນ ມັນຖະໄຫຼລົງເບິດແລ້ວເນາະ. ໂດຍ ປ້າ ຜູ້ພີ່ນ້ອງເອີຍ ນ້ອງເພິ່ນເອົານີ້ອືບໄວ້ຊື່ໆເນາະ. ມັນ ເຂົາວ່າປ່ອຍໄວ້ຫຼາຍຟ້າຫຼາຍປີນີ້ ເປັນໂສກເປັນເຫວໄປໄດ້ນີ້ເນາະ. ໂດຍ ຢ້ານແບບວ່າຖ້າມັນອັນນັ້ນເຈື່ອນຕະຫຼອດກໍແບບວ່າບໍ່ມີບ່ອນຢູ່. ໂອ້ ພີ່ນ້ອງເອີຍເນາະ ເຮົາເບິ່ງຕອນຕະກີ້ນະ ມັນເປັນມຸມແຄບເນາະ ຕົ້ນໄມ້ຕົ້ນຫຍັງບັງມັນ ບັດຮ້ານຕົ້ນໝາກຄົງໝາກຂາມອອກແລ້ວ ກວ້າງຢູ່ເດ້ພີ່ນ້ອງເອີຍເນາະ. ເໝາະຢູ່ກັບການປຸກເຮືອນ ຫຼືວ່າປຸກຫ້ອງນົງຫ້ອງນ້ຳເນາະ. ໂອ້ ໂດຍ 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 ໃຜອັນບັກໃຫ້ອັນນີ້ນ້ອງ? ຈ້າງຄົນບ້ານກະດາຈະຕັດ. ໂອ້ ຈ້າງເພິ່ນຕັດໃຫ້. ໂດຍ ປ້າ ຄືບໍ່ຈ້າງເຂົາ ທີມງານພວກອ້າຍນີ້ ຄືມີແຕ່ຜູ້ກ້ຳໆ. ຈັກ ອັນນັ້ນຈັກເດ້. ເພິ່ນບໍ່ມີຈັກເນາະ. ໂດຍ ເຂົາເວົ້າໄລ່ສາຍລຸຍກໍຕັດຕົ້ນໄມ້ເກັ່ງແທ້ເດ້ ແຕ່ກໍພີ່ນ້ອງເອີຍເນາະ. ເພິ່ນຈ້າງເພິ່ນຕັດເອົາ. ໝາກຂາມນີ້ມັນໜຽວເດ້ອ້າຍ ເຫັນ ຖ້ານີ້ນ້ອງຕັດບັດກິ່ງນ້ອຍໆກໍຍັງບໍ່ຂາດປານໃດ ເນາະ ເພື່ອມັນຊິຂາດເນາະ. ໂດຍ ໝາກມ່ວງໝາກຫຍັງກໍເອົາອອກເບິດເລີຍອັນນີ້ເນາະ. ເອົາໄວ້ຕົ້ນນັ້ນເນາະ ເອົາໄວ້ຕົ້ນນັ້ນ ແລ້ວກໍຕົ້ນໝາກລຳໄຍພຸ້ນເນາະ. ໄດ້ແລ້ວຫັ້ນກໍໄດ້ພີ່ນ້ອງເອີຍເນາະ ເອົາໄວ້ຫຼາຍກໍມັນຮົກ ມັນອັນນັ້ນຊື່ໆ. ໂອ້ ຖົມ ຕ້ອງຖົມແຕ່ທາງພີ້ໄດ໋ນ້ອງເນາະ ຕ້ອງຖົມແຕ່ຢູ່ທາງເຂົ້າພຸ້ນແຫຼະ ຄັນວ່າເຈົ້າຊິຖົມເນາະ ຄັນມາຖົມ. ຈິງໆ ລາວມາເບິ່ງມື້ກີ້ນີ້ ດິນ ດິນໂຕໃດ ລາວຊິໃຫ້ອ້າຍເຂີຍໄປບອກໃຫ້ລາວມາຖົມດິນ. ລາວເວົ້າຈົນ 10 ຄັນລົດພຸ້ນແຫຼະຈຶ່ງໄດ້ດິນ. ເອີ ເນາະ ວ່າບໍ່ມີເງິນດອກ. ເອີ ເຂົາວ່າຊິໃຫ້ມັນພຽງກັນມາແຕ່ພຸ້ນນີ້ ມັນກໍເປັນ 10 ຄັນພຸ້ນ ຄືລາວເວົ້າຫັ້ນແຫຼະເນາະ. ແຕ່ວ່າຄຳວ່າບໍ່ໃຫ້ນ້ຳເຂົ້າມານີ້ ກໍມີແຕ່ໄປຖອກຕັນທາງມັນຫັ້ນເນາະ ສອງຄັນລົດ ພໍໃຫ້ນ້ຳມັນໄຫຼ. ມັນກະພຽງແມ່ນອ້າຍ ແຕ່ວ່າຄັນນ້ຳມັນຫຼັກເຂົ້າມາແລ້ວມັນກະເຊາະໃສ່ແລ້ວນີ້ ເນາະ ເຈີນຊິເຂົ້າຮອດອັນຕາລາງເຮືອນພຸ້ນແລ້ວບາດນີ້ເນາະ. ໂອ້ ພີ່ນ້ອງເອີຍ ເອີ ເອົາເນາະ ສຳລັບຄອບຄົວນ້ອງອັນວ່າສີດອກແຄເຮົາກະເພິ່ນກຳລັງປົວລະບັດປັດເກ່ຍຕົ້ນໄມ້ຕົ້ນຕອກ ພີ່ນ້ອງເອີຍເນາະ. ທັງນ້ອງໃຈດີກະເທດິນພຽງແລ້ວເນາະ ເຮືອນນ້ອງແຕງຈິງກະ ໂອ້ ຊິແລ້ວແລ້ວອັນນີ້ເນາະ. ໂດຍ ວ້າ ງາມເດ້ນີ້ພີ່ນ້ອງເອີຍເນາະ ຫຼັງບັກໃຫຍ່ ສາບເຂົ້າໄປຫັ້ນຕິດກະໂລນີ້ກະໄດ້ຢູ່ແລ້ວເນາະ. ໂດຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວແຕ່ເຊົ້າລູກ. ຜູ້ໃດມາຫາແດ່ມື້ນີ້ ມີຄົນມາຫຼິ້ນນຳຢູ່ບໍ່? ໂດຍ ມີຢູ່ ເບ່າຊຽງ ແລ້ວກະບ່າວໄລ ເອີ ແລ້ວກະບ່າວຫຍັງເກາະມາໃໝ່. ບ່າວຈັກອີ່ຫຍັງ ຂ້ອຍກໍ ບ່າວແກ້ວນະ ເອີ ບ່າວແກ້ວບໍ່? ໂດຍ ແມ່ນໆໆ ບ່າວຈັນກໍບໍ່ຮູ້ຊື່ລາວ ພີ່ນ້ອງເອີຍເນາະ. ເອົ້າ ເຮັດຕໍ່ຊັ້ນເນາະ ໃຫ້ປ້າລຸງເພິ່ນເບິ່ງນີ້. ມີແຕ່ເຄື່ອງກິນເບິດເດ້ຂອງລາວ ອັນນີ້ພີ່ນ້ອງເອີຍເນາະ. ນີ້ຕົ້ນໝາກພິກ ອັນນີ້ກໍໄດ້ ໝາກເຂືອນີ້ເນາະ. ໂອ້ ໝາກເຂືອ ໝາກ ໂອ້ ເອີ ເອີ ລຸຍພີ່ນ້ອງເອີຍເນາະ. ມີແຕ່ຮື້ລົງໄປພຸ້ນແຫຼະ ໄປຈູດບໍ່ ບໍ່ແລະ? ໂດຍ ຄັນວ່າມັນແຫ້ງຈູດ. ເອົາ ນ້ອງເພິ່ນກຳລັງມ້ຽນສະລາມໄມ້ພີ່ນ້ອງມື້ນີ້ເນາະ ມາພໍ້ນ້ອງເພິ່ນເຮັດວຽກຄືເກົ່າເນາະ. ນີ້ເນາະ ງາມຢູ່ ດິນລາວກໍໄດ້ພີ່ນ້ອງເອີຍເນາະ ແຕ່ວ່າມັນບໍ່ພຽງເນາະ. ໂອ້ຍ 10 ລົດຈັກຊິພໍບໍ່ພໍນ້ອງເອີຍ. ຂ້ອຍວ່າຢ້ານບໍ່ພໍດອກ 10 ລົດກໍໄດ້ເນາະ. ເອີ ມີແຕ່ຄຳເອົາຈັກລົດສອງລົດນີ້ ມີແຕ່ໄປຕັນທາງມັນໄວ້ເດີ ບໍ່ຖ້າມາຖອກພີ້ກໍຢ່າ ໄປຖອກຢູ່ອັນໜ້າທາງພຸ້ນ ມັນໝ່ອງອັນວ່ານ້ຳເຊາະຫັ້ນເນາະ ແຕ່ມັນຈັ່ງຊິບໍ່ເຂົ້າມານ້ຳ. ຄັນປ່ອຍໃຫ້ນ້ຳເຂົ້າມາແບບຊີ້ນີ້ ໂອ້ຍ ເບິດແລ້ວນີ້ພີ່ນ້ອງເອີຍເນາະ. ເອີ ແຫ້ງໜ້ອຍດຽວອີກທາງຫຼັງ. ເອີ ເພິ່ນປູກຕົ້ນກ້ວຍຍຶດໄວ້ຊື່ໆ ພີ່ນ້ອງເອີຍເນາະ. ເອີ ປູກຕົ້ນກ້ວຍ ປູກຕົ້ນອັນວ່າແນວກິນຍຶດໄວ້ເນາະ. ໄປລວກມັນແລ້ວ. ໂອ້ຍ ມັນກະງາມຢູ່ ງາມຢູ່ພີ່ນ້ອງເອີຍ ງາມຢູ່ ດິນລາວກະໄດ້ງາມເນາະ. ເອີ ເອີ ຄັກຢູ່ ແຕ່ວ່າມັນຍັງບໍ່ພຽງຄັກເນາະ. ເອີ ຖ້າໃຫ້ຄັກແທ້ຄືຕ້ອງໄດ້ຖົມວ່າຊັ້ນຊະ ຖົມດິນ ປັບໜ້າດິນເນາະ. ເອີ ບໍ່ໄດ້ຢູ່ຊື່ໆ ແຕ່ລະມື້ນີ້ພີ່ນ້ອງເອີຍເນາະ ຢູ່ກັບໄມ້ກັບພວກກັບແຄຕະຫຼອດ. ເອີ ອ່ະເນາະ ມື້ນີ້ກະທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ທາງບ່າວຈັນເຂົ້າມາອັບເດດເນາະ ການເປັນຢູ່ຂອງນ້ອງສີດອກແຄ ພີ່ນ້ອງເອີຍເນາະ. ເຂົານ້ອງໆເພິ່ນຈັກໄປທາງໃດເບິດເດ້ເນາະ ໄປຫາຢູ່ຫາກິນເບິດແລ້ວວ່າຊັ້ນຊະ. ໂອ້ ເນາະ ເປັນທີ່ລາດຊັນສູງ. ໂຕ ໂອ້ ໄຮ່ລາວຄັກອີ່ຫຼີນີ້ ລາວປູກແລ້ວບໍ່ນັ້ນນ້ອງ? ເອີ ເພິ່ນຄືບໍ່ປູກນ້ອງ? ເພິ່ນ ຄືບໍ່ນຳເຂົ້ານຳຫຍັງເນາະ ຄືຊິງາມແທ້ນີ້ພີ່ນ້ອງເອີຍ. ອໍ ໂອ້ ຕ້ອງຖ້າເດືອນ 6 ກ່ອນຈຶ່ງປູກ. ປູກເດືອນນີ້ບໍ່ໄດ້ບໍ່? ມັນຕາຍບໍ່? ເອີ ບັດຊ່ວງໜ້າ ອັນມັນ ຊ່ວງມັນແດດຊ່ວງໃດນີ້ ຢ້ານມັນຕາຍເນາະ. ເອີ ເອີ ໂອ້ຍ ງາມຢູ່ພີ່ນ້ອງເອີຍເນາະ ເປັນດິນພູເຂົາ. ເອີ ບັນຍາກາດດີໆ ພີ່ນ້ອງເອີຍເນາະ. ບໍ່ມີດິນຂາຍບໍ່ນ້ອງ? ບໍ່ມີດິນຢາກຂາຍບໍ່? ຊິມາປຸກເຮືອນຢູ່ນຳ. ຂະໜາດນ້ອງຍັງບໍ່ມີ. ຢ້ານວ່າເນາະ ຢ້ານວ່າມີດິນຢູ່ຮິມທົ່ງຮິມທາງ ພໍໄດ້ປຸກເຮືອນໃຫ້ທີມງານນອນນີ້ພີ່ນ້ອງເອີຍເນາະ. ມັນໄປເຊົ່າຫ້ອງເຊົ່າຫຍັງນອນບໍ່ໄຫວເນາະ. ເບິດເງິນຫຼາຍພີ່ນ້ອງເອີຍ. ຖາມຫາ ຫາກບໍ່ມີຜູ້ໃດຢາກຂາຍເດ້ ດິນດອນຄູ່ມື້ນີ້ເນາະ. ຫາຍາກຂະໜາດ ໂອ້ ພີ່ນ້ອງເອີຍ. ນີ້ແຫຼະນ້ອງ ເພິ່ນແບບວ່າຖ້າບໍ່ໄດ້ຖົມ ບໍ່ໄດ້ເຮັດ ບໍ່ໄດ້ເບິ່ງມັນເນາະ ປ່ອຍໃຫ້ມັນນ້ຳທະລັກເຂົ້າມາ ແລ້ວມັນດິນມັນເຈື່ອນ ບໍ່ມີບ່ອນຢູ່ ດິນແຫ້ງໜ້ອຍດຽວ. ອ້າຍ ພີ່ນ້ອງເອີຍ ເນາະ ເຫັນປ້າລຸງເພິ່ນທັກຖາມມາຫຼາຍໆຢູ່ ວ່າຢາກໃຫ້ບ່າວຈັນມາອັບເດດ ມາຫານ້ອງອັນວ່າສີດອກແຄແດ່ ວ່າຊັ້ນເນາະ. ມື້ນີ້ມາເດີເນາະ ມາໃຫ້ແລ້ວ ມາຕອນທ່ຽງໆ ແດດຮ້ອນໆເລີຍມື້ນີ້ພີ່ນ້ອງເອີຍ. ແຕ່ວ່າກໍບໍ່ຄ່ອຍແດດປານໃດມື້ນີ້ເນາະ. ບໍ່ມີຫຍັງມາຕ້ອນຄັບ ມີໂອວັນຕິນພີ່ນ້ອງເອີຍ. ອ່ະ ນ້ອງມາຝາກເດີ. ໂດຍ. ໄວ້ຕົ້ມກິນ. ບໍ່ມີຫຍັງມາຕ້ອນຊ້ຳ ແນວກິນ ມີຫຍັງກິນກັບເຂົ້າມື້ນີ້? ຜັກກາດນ້ອງປູກໄວ້. ກິນຜັກກາດ. ໂດຍ. ໂອ້ ເນາະ ກິນແຕ່ຜັກແຕ່ຫຍ້າພີ່ນ້ອງເອີຍເນາະ. ມື້ວານນີ້ວ່າຊິໄປການຄຽດ ແຕ່ວ່າກິນເຂົ້າປຸ້ນລຸງເຮີມແລ້ວເຮັດ. ກິນແລ້ວເຂົ້າປຸ້ນແລ້ວອີ່ມແລ້ວ ບໍ່ໄດ້ໄປຊ້ຳບາດນີ້. ໂດຍ ແບບວ່າມັນດຶກແລ້ວເດ້. ເນາະ ແຕ່ບໍ່ໄດ້ສາກໂຮມ ແບບວ່າບໍ່ມີໄຟຟ້າ ລືມສາກໄປກາງເວັນ. ໄປກ້ານ ເວລາໄປກ້ານນີ້ ໄປກ້ານຢູ່ໃສ? ກ້ານຢູ່ ຢູ່ໄຮ່ ຢູ່ໂຮງງານເບື້ອງພຸ້ນ ແລ້ວກໍມາແຕ່ພຸ້ນ ແລ້ວກໍກ້ານແຖວເຮືອນ. ແບບວ່າມັນເປັນໄຮ່ເປັນຫຍັງຊີ້ບໍ່? ໂດຍ. ເຮົາກໍເຍີງໄປຕາມສວນຕາມໄຮ່ຫັ້ນແຫຼະເນາະ. ໂດຍ ບໍ່ມີນາແຖວນີ້. ຂຽດມີຢູ່ ຂຽດເນາະ? ໂດຍ ມີ ແຕ່ວ່າມີບໍ່ຫຼາຍ. ຄືແຕ່ກີ້ແບບວ່າເຮົາໄປກ້ານນີ້ເຕັມກະຕຸກໄດ້. ແຕ່ດຽວນີ້ໄດ້ແຕ່ 10-20 ໂຕ. ມັນຢາກດັບໄປແຫຼະເນາະ ມັນຢາກສູນຫາຍໄປແຫຼະ ເພາະວ່າຄົນກິນຫຼາຍເນາະ. ແບບວ່າ ຄືບໍ່ ໝວກລູກມັນກະແບບວ່າຊ້ອນກິນໝົດແລ້ວເນາະ. ມັນຍັງໃຫຍ່ບໍ່ທັນຊ້ຳ. ໂດຍ. ຄືບໍ່ພາໄປກັນໄປຕິດແມງຮ້ອງອັນນີ້ ແມງຈັກຈັ່ນນີ້? ຈັກຈັ່ນ ໄປກ້ານ ແບບໄປກ້ານຄຽດແລ້ວຈັບຢູ່ງານເລີຍ. ໄປຫາກ້ານເອົາໄດ້ເນາະ. ໂດຍ ແບບວ່າມັນສູງຂຶ້ນກົກໄມ້ບໍ່ໄດ້ນະ. ອໍ ຜູ້ສຽງສະໜັ່ນຫວັ່ນໄຫວຢູ່ທາງນັ້ນພີ່ນ້ອງເອີຍ. ສຽງຈັກກະຈັ່ນເນາະ. ແຕ່ວ່າຢູ່ຕົ້ນໄມ້ສູງພຸ້ນແຫຼະ ຕາມເບິ່ງເນາະ ຂຶ້ນບໍ່ໄດ້ດອກໂຕນັ້ນພີ່ນ້ອງເອີຍ. ຕ້ອງອັນນ່າໄປຫາກ້ານເອົາຕອນກາງຄືນວ່າຊັ້ນຊະເນາະ. ແປນເບິດພີ່ນ້ອງ ຕົ້ນໝາກກະເສກ ຕົ້ນໝາກມ່ວງເນາະ ປູກເພື່ອຊິໃຫຍ່ສ່ຳນີ້ພີ່ນ້ອງເອີຍເນາະ. ຫາກະເປັນດອກ ບໍ່ໄດ້ກິນຊ້ຳເນາະ ຮ້ານຖິ້ມເບິດ. ໝາກຂາມ ໝາກຂາມຫວານບໍ່ນ້ອງ? ມັນສົ້ມເດ້ອ້າຍ ແລ້ວມັນກໍເປັນ ມັນຫ່ຽວ ມັນບໍ່ເປັນໃນເດ້. ໂອ້ ມັນເປັນແບບນີ້ ເປັນໃນກໍບໍ່ງາມເຫັນ. ກຳລັງເປັນດອກດົກຊ້ຳພີ່ນ້ອງເອີຍເນາະ. ເພິ່ນສະຫຼະເລີຍເນາະ ຕົ້ນບັກໃຫຍ່ ປູກອອກ ແບບວ່າຢາກໄດ້ດິນກວ່າ. ຢ້ານດິນມັນເຈີນເນາະ. ໂດຍ. ໂອ້ ເອົາໆໆ ພີ່ນ້ອງເອີຍ ຄ່ອຍປັບຄ່ອຍແຕ່ງໄປເນາະນ້ອງເນາະ. ໂດຍ. ຄ່ອຍໄປ ຈັກດັງເທົ່າໃດພີ່ນ້ອງເອີຍ. ນ້ອງເພິ່ນຢາກໄດ້ດິນເຂົ້າໜ້າບ້ານເນາະ. ນ້ຳເຊາະນ້ຳກັດໄປເບິດພີ່ນ້ອງ. ໂອ້ ລົດໃຫຍ່ເຕີບເລີຍເນາະ ເພິ່ນເອົາມາສົ່ງແຕ່ເກົ່າບໍ່? ມັນຊິມີບໍ່ພີ່ນ້ອງເນາະ? ໜ້າຊິເປັນອັນວ່າ ອັນນັ້ນນັ້ນມີຢູ່ ພວກອ້າຍເຄີຍຊື້ຢູ່ແຕ່ເກົ່າ ດິນ ອັນວ່າດິນຊາຍນະ ດິນຊາຍນະມີຢູ່ ດິນແບບດິນຊາຍເປື້ອນ ເພິ່ນຂາຍຖືກໆ ພີ່ນ້ອງເອີຍເນາະ ຫຼັງລະ 4-5 ແສນ. ໂອ້ ບໍ່ຖືກໄດ້ສ່ຳນັ້ນກໍໄດ້ເນາະ ຫຼັງບັກໃຫຍ່ເດ້ແຕ່ເກົ່າເນາະ. ລອງຫາເບິ່ງເດີນ້ອງເດີເນາະ. ເອີຍ ເອົາ ຊິໄດ້ຫຼືບໍ່ ເນາະ ແບບວ່າສອງຄັນລົດກໍຍັງບໍ່ໄດ້ເນາະ. ເອົາ ຊັ້ນເນາະ ໃຫ້ໄປທາງອື່ນຕໍ່ກ່ອນ. ແວະມາດິນນຳສ່ຳນີ້ແຫຼະ. ມື້ໜ້າຊິມາໃໝ່. ສະບາຍດີເດີ. ເຮັດວຽກຕໍ່ໄປ. ຫຼາຍທີ່ຊື້ມາຝາກ. ອີຫຍັງກໍ ໂອວັນຕິນ. ໂອວັນຕິນ ໄວ້ຕົ້ມກິນຍາມເຊົ້າເດີ. ໂດຍ. ເພິ່ນບໍ່ມີຫຍັງມາຕ້ອນ ພີ່ນ້ອງເອີຍເນາະ. ແມ່ນ້ອງເຊີເພິ່ນໃຫ້ເອົາໂອວັນຕິນເນາະ ແຈກຈ່າຍເພິ່ນວ່າ ພີ່ນ້ອງເອີຍເນາະ. ບ່າວຈັນຂຶ້ນມາຮອບນີ້ກະຫາກະຂຶ້ນມາມື້ວານເນາະ ນອນໄດ້ຄືນໜຶ່ງມື້ຄືນເນາະ. ເອົາ ໄປແລ້ວ ບາຍບາຍເນາະ ໂອເຄ. ເອີຍ ໄປພີ່ນ້ອງເອີຍ ນີ້ເຮັດວຽກ ຍາມຝົນຕົກນີ້ມາພີ້ເດີ ນ້ຳເນາະ ໄຫຼເຂົ້າມາແຕ່ທາງ. ຊຸມເຈົ້າເອົາມານີ້ ເຈົ້າຕ້ອງເອົາມາຖອກໃສ່ນີ້ໂລດນີ້ ໜຶ່ງ ສອງຫຼັງນີ້ ໃຫ້ມັນເປັນຄູຢູ່ນີ້ ບໍ່ໃຫ້ນ້ຳມັນເຂົ້າພຸ້ນ ໃຫ້ນ້ຳມັນໄປພີ້ເນາະ. ອັນນີ້ມັນກະໄຫຼລົງມາແຕ່ພຸ້ນ ພີ່ນ້ອງ ທັງເຮືອນນ້ອງແຕງຈິງພຸ້ນ ນ້ຳເນາະ ກະຊັດລົງນີ້ ເຂົ້າເຮືອນນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ກະເກືອບແມ່ນມັນໄປວ່າຊັ້ນ. ອໍ ອັນນີ້ເພິ່ນເຮັດໃໝ່ແລ້ວເນາະ. ໃຜເຮັດຄັກແທ້ນີ້ເນາະ. ໂອ້ ລາວກະມີສີມືໃນການເຮັດເດ້ພີ່ນ້ອງ. ຜູ້ມີຫິ້ງມີຫຍັງ ນັ່ງໄຟນັ່ງຫຍັງອີກເນາະ. ໂອ້ ໂອ້ ງາມໆ ພີ່ນ້ອງເອີຍເນາະ ຄັກຢູ່ ພໍໄດ້ຈູຟືນຈູໄຟເນາະ. ຜັກກາດອອກແລ້ວ. ໂອ້ ເພິ່ນປູກຕາມຄູຄອງ ພີ່ນ້ອງເອີຍ ນ້ອງເພິ່ນເນາະ ເປັນຂອງກິນເບິດເລີຍເນາະ. ແຖວເຮືອນຊານນ້ອງເພິ່ນ ມີທັງໝາກແຂ້ງ ໝາກເຂືອ ຜັກນົງຜັກເນົ່າເນາະ ແນວກິນຄົບເບິດເລີຍ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ໄປກ່ອນເດີ. ເຈົ້າ ພີ່ນ້ອງເອີຍ ໄປບ້ານນັ້ນກ່ອນບາດນີ້ ພີ່ນ້ອງເອີຍເນາະ ລົງໄປບ້ານນັ້ນວ່າ ນ້ອງງາມກ່ອນ ບ້ານອາໄລເນາະ ພຸ້ນແຫຼະ ພີ່ນ້ອງ ບ້ານອາໄລ ບ້ານແກ້ງທອງ. ທາງນັ້ນກະປ້າລຸງເພິ່ນຄອມເມັນໃຫ້ໄປ ພີ່ນ້ອງ ຫານ້ອງອັນວ່າ ຄອບຄົວນ້ອງຫົວແດ່ວ່າຊັ້ນເນາະ ແມ່ລາວເປັນຈັ່ງໃດແດ່ວ່າຊັ້ນ ພີ່ນ້ອງເນາະ. ກະເອົາ ຕິດຕາມເບິ່ງນຳກັນຕື່ມອີກ ພີ່ນ້ອງ. ອັນນີ້ເຮືອນຫຼັງນີ້ກະຍັງບໍ່ທັນມີຄວາມຄືບໜ້າເນາະ ຍັງໄດ້ແຕ່ເສົາ ພີ່ນ້ອງເອີຍ ໄມ້ຕອກຫອກຕາມກະຍັງ ຄືຍັງບໍ່ເຫັນເນາະ. ເປັນຕາໄດ້ຢູ່ໄວຢູ່ບໍ່ເນາະ ພີ່ນ້ອງເອີຍເນາະ ສຳລັບອັນໃດເຮືອນນ້ອງໃຈດີເນາະ. ງາມເດີຕົວນັ້ນ ພີ່ນ້ອງເອີຍເນາະ ເຮືອນແຕງຈິງເພິ່ນນີ້ ຊ່າງກຳລັງລົງມືຕຸລຸບຕຸບຕັບຢູ່ທາງນັ້ນເນາະ. ໂອ້ ບຸນວາສະໜາບໍ່ຄືກັນເດີ ຄົນເຮົາກະໄດ້ເນາະ ພີ່ນ້ອງເນາະ. ແຂ່ງຫຍັງແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ອໍ ພຸ້ນກະມາແລ້ວນີ້ເນາະ ເສົາດິນບລັອກ ພີ່ນ້ອງເອີຍ. ອໍ ໂທ້ ສຳລັບບ້ານນ້ອງອັນວ່າກອງມີ ໄປ ພີ່ນ້ອງເອີຍ ຮ້ອນ ໂອ້ຍ ເນາະ ຫູລັບຕັບໄໝ້ ອຶບ ໂອ້ ຮ້ອນ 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 ກະເຕົາລຶ ກະເຕົາລຶເນາະ. ອ່ະ ພີ່ນ້ອງເອີຍ ຕອນນີ້ກະເປັນເວລາບ່າຍໂມງເຄິ່ງເນາະ 1 ໂມງເຄິ່ງ ພີ່ນ້ອງເອີຍເນາະ. ກະມື້ນີ້ຕື່ນເຊົ້າແດ່ ມື້ນີ້ ພີ່ນ້ອງເອີຍເນາະ. ຕື່ນເຊົ້າໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ ເພິ່ນວ່າ ພີ່ນ້ອງເອີຍເນາະ. ກະຫາກະອອກມາແຕ່ບ້ານນັ້ນວ່າ ນ້ອງຕະໂລະເພິ່ນເມື່ອກີ້ນີ້ເນາະ. ອ່ະ ກະຕິດຕາມເບິ່ງຊົມກັນອີກຕື່ມແລ້ວກັນ ພີ່ນ້ອງເນາະ. ຊິໄປຫາຄອບຄົວໃດແດ່ເນາະ ຢາກໃຫ້ໄປຫາຄອບຄົວໃດເປັນພິເສດ ກະຄອມເມັນມາເດີ ພີ່ນ້ອງເດີເນາະ. ທາງບ່າວຈັນກະເບິ່ງໄປຕາມກາລະເວລາ ພີ່ນ້ອງເອີຍເນາະ. ສຳລັບໝູ່ບ້ານນ້ອງໆເພິ່ນແຖວນີ້ເນາະ ບ່າວຈັນຍັງບໍ່ມີການສົມທົບໃດໆ ພີ່ນ້ອງເອີຍ ຈັກຊິເຂົ້າມາຫານ້ອງເພິ່ນແບບໃດເນາະ. ມີແຕ່ປ່ອຍໃຫ້ທາງໝູ່ເພື່ອນເພິ່ນ ຜູ້ເພິ່ນຮັບຜິດຊອບວຽກງານເນາະ. ໄປຊະພີ່ນ້ອງເນາະ ຂໍໂຕກ່ອນ ຄລິບນີ້ເຈີກັນໃໝ່ອີກເດີ ຄລິບໜ້າ. ຄລິບນີ້ຂໍລາກ່ອນພີ່ນ້ອງອີກແລ້ວ ສະບາຍດີເດີ. ໄປພີ່ນ້ອງເອີຍ.